ເທດສະການລົດລາຄາຂອງເກມສະຕຣີມ ເລີ່ມຕັ້ງແຕ່ວັນທີ 17 ຫາວັນທີ 21. ຖ້າທຸກຄົນໄດ້ເຫັນຄລິບນີ້ແລ້ວ ກິດຈະກຳກໍອາດຈະເບິດໄປແລ້ວເນາະ. ຖືວ່າຄຸ້ມຄ່າຫຼາຍ. ຍົກຕົວຢ່າງເຊັ່ນ ເກມ Need for Speed ໂຕນີ້ ລາຄາຕອນເປີດໂຕ ຫຼືວ່າລາຄາເຕັມຢູ່ປະມານ 59.99 ດອນລາ. ປັດຈຸບັນຫຼຸດລາຄາເຫຼືອພຽງແຕ່ 3.49 ດອນລາ. ຄັນຕີເປັນເງິນລາວກໍປະມານ 8-90 ພັນກີບ. ປັດຈຸບັນສະຕຣີມສາມາດເຕີມຜ່ານມາສເຕີກາດຂອງ BCA One ໄດ້ແລ້ວ. ສຳລັບໃຜທີ່ເປັນສາຍຄອມ, ສາຍ PC ຫຼືວ່າໂນ້ດບຸກ ຢາກຊື້ເກມແບບຖືກລິຂະສິດ ແນະນຳເປັນແອັບສະຕຣີມ, ເປັນແອັບທີ່ຖືກລິຂະສິດເນາະ, ເປັນແອັບທີ່ດັງທີ່ສຸດເລີຍ. ຫຼາຍຄົນທົ່ວໂລກກໍນິຍົມໃຊ້. ເກມ Need for Speed ໂຕນີ້ກໍເປັນເກມກ່ຽວກັບການແຂ່ງລົດ, ການກິນສະເປັກກໍຖືວ່າກິນສະເປັກພໍສົມຄວນ. ກາດຈໍອອນບອດນີ້ກໍຖືວ່າບໍ່ໄຫວ, ຕ້ອງໄດ້ໃຊ້ກາດຈໍແຍກເທົ່ານັ້ນ. ທ່ານໃດຍັງບໍ່ມີຄອມ ສາມາດມາຈັດສະເປັກກັບທາງຮ້ານເຮົາໄດ້. ຕອນນີ້ແມ່ນກຳລັງດຳເນີນການຊື້. ໂຕນີ້ເຮົາເຕີມເງິນເຂົ້າໄປໃນສະຕຣີມຢູ່ແລ້ວ, ພຽງແຕ່ເຮົາກົດຊື້ມັນກໍຊື້ໄດ້ເລີຍ. ເຂົາເຈົ້າຈະເອີ້ນວ່າເປັນວອລເລັດສະຕຣີມ, ຖ້າເອີ້ນເປັນພາສາບ້ານເຮົາກໍສະຕຣີມວອລເລັດນັ້ນແຫຼະ. ການທີ່ເຮົາເຕີມເງິນເຂົ້າໃນແອັບສະຕຣີມ ແລ້ວຈຶ່ງເອົາເງິນໃນສະຕຣີມມາຊື້ເກມແບບນີ້ ມັນຊິສະບາຍສະດວກກວ່າ. ເຮົາຈຶ່ງບໍ່ໄດ້ໄປກົດຢືນຢັນຢູ່ໃນບັດເຮົາຫຼາຍເທື່ອ. ເວລາຂໍເງິນຄືນກໍງ່າຍສະດວກດີ. ເກມສະຕຣີມເງື່ອນໄຂມັນ ຖ້າຫຼິ້ນບໍ່ເກີນ 2 ຊົ່ວໂມງ ແລະ ຊື້ໄປຍັງບໍ່ທັນຄົບ 2 ມື້ ມັນສາມາດຂໍເງິນຄືນໄດ້. ຖ້າເກມໃດບໍ່ຖືກໃຈ ເຮົາກໍຂໍເງິນຄືນ.